ຈັກສອບແບກມາ? ຫົກສອບ. ເຈົ້າຜູ້ດຽວນະ? ແມ່ນ ຊ່ອຍແມ່ ແມ່ສອງສອບ. ໂອ້ ຖືວ່າເກັ່ງເດ້ພີ່ນ້ອງເນາະ. ເບິ່ງຄວາມໜັກມັນ ອັນນີ້ຄືບໍ່ໄດ້ແບ່ງເລີຍວ່າຕອນເຈົ້າເອົາອອກມານະ? ບໍ່ ແບກໝົດສອບນີ້ເລີຍ. ເບິ່ງ ເປີດເບິ່ງກັນເດີ. ໂດຍ ຄວາມໜັກເບິ່ງພີ່ນ້ອງເອີຍ ດຽວຊິໃຫ້ເບິ່ງແບບນີ້ເລີຍ. ແມ່ນ. ອໍ ນ້ອງບົວຄຳ ຂໍໃຫ້ຜົມແດ່ ບອກວ່າບ່າວຝັ່ງໄທຮັກ ແລ້ວຢາກລົມນຳຄັບ. ຂໍຖາມ. ເອົາເນາະ ກໍຖືວ່າມາຮອດມາເຖິງພີ່ນ້ອງເອີຍເນາະ. ຝົນຕົກດິນປ່ອຍໆໜ້ອຍໜຶ່ງພີ່ນ້ອງເອີຍ ພໍດີຍິໆ ມາບັດນີ້ກໍແປນພີ່ນ້ອງເອີຍເນາະ ກ້ຽງກ່ອຍອີ່ຫຼີ ຕຽມສະຖານທີ່ສ້າງຫ້ອງນ້ຳເນາະ. ແລ້ວກໍທາງພຸ້ນກໍເຫັນໂຄງຮ່າງພີ່ນ້ອງເອີຍ ຄອກໄກ່ເຮັດຈັ່ງໃດເນາະ. ທາງນ້ອງເພິ່ນກໍບໍ່ຮູ້ວ່າມາແຕ່ໃສມື້ນີ້ພີ່ນ້ອງເອີຍເນາະ ມາແຕ່ສວນແຕ່ໄຮ່ບໍ່ພີ່ນ້ອງເອີຍເນາະ. ເນາະ ຖືວ່າຫາກະແບກພື້ນແບກບົວມາເນາະ ມາທາງນີ້. ກ່ອນອື່ນກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນມື້ນີ້ກະມາຮອດບ້ານໜອງຫົວເປັນທີ່ຮຽບຮ້ອຍພີ່ນ້ອງເນາະ. ຝົນຕົກພີ່ນ້ອງເອີຍ ມາລະຫວ່າງທາງເນາະ ຕົກພໍດີປ່ອຍໆໜ້ອຍໜຶ່ງພີ່ນ້ອງເອີຍເນາະ ກະພໍດີກ່ອງປຽກແດ່ໜ້ອຍໜຶ່ງເນາະ. ຕົກຊ່ວງເຊໂປນພໍດີພີ່ນ້ອງເນາະ. ເອົ້າ ບໍ່ຮູ້ວ່າເພິ່ນມາແຕ່ໄຮ່ແຕ່ສວນບໍ່ ຫຼືວ່າຈັ່ງໃດພີ່ນ້ອງ ຫຼືວ່າຊິໄປເນາະ ກໍຍັງບໍ່ຮູ້ພີ່ນ້ອງເນາະ. ໄປ ຈັ່ງໃດກໍຖາມນ້ອງເພິ່ນນຳກັນເນາະ. ໂອ້ ເນາະ ໂອ້ຍເນາະ ກຳລັງຄຸມບໍ່ ຫຼືວ່າຈັ່ງໃດ? ປອກໜໍ່ໄມ້ກ່ອນ. ຮະ? ປອກໜໍ່ໄມ້. ພາກັນມາແຕ່ໃສນີ້ນະ? ມາແຕ່ຮູດເຂົ້ານະ. ມາແຕ່ຮູດເຂົ້າ. ມາແຕ່ຮູດເຂົ້າລຸງ. ຮະ? ຮູດເຂົ້າລຸງ. ນີ້ໄມກັນຊິໄດ້ຍິນສຽງພີ່ນ້ອງເອີຍເນາະ. ຫາກໍມາຕິ? ແມ່ນ. ມາກີ້ນີ້ເລີຍບໍ່? ມາຕອນສວຍ. ທາງແມ່ຫາກໍມາ? ແມ່ມາແຕ່ຫາໜໍ່ໄມ້. ແລ້ວກໍລູກເມືອກໍໄປໄຮ່ຕະຫຼອດ. ໄປໄຮ່ຕະຫຼອດເລີຍ. ໂອ້ ເນາະ. ເຂົ້າລູກ. ມີຫຍັງຊະນີ້ນະ ປົກຫຍັງນີ້ນະ? ເຂົ້າ. ເຂົ້າ. ເຂົ້າອັນວ່າອັນຢູ່ເທິງຫັ້ນບໍ່? ບໍ່ ເຂົ້າລຸງເພິ່ນໃຫ້ໄປຮູດເຂົ້າເພິ່ນ ແລະກະເຂົ້າຕົວເອງ ເຂົ້າເອງຫັ້ນຫ້າສອບ ເຂົ້າລຸງສອບໜຶ່ງ. ອໍ ຂອງລຸງຢູ່ນີ້ນຳ. ທັນໄດ້ຕາກບໍ່? ຍັງ. ແລ້ວຕາກນີ້ຈັກໜ່ອຍນີ້ຝົນຕົກຄ່ຳນີ້ເນາະ. ໂອ້ໂຫ ຫົກສອບ. ຫົກສອບ. ບໍ່ໄດ້ເອົາຂຶ້ນໄປເທິງບໍ່? ຫື? ບໍ່ໄດ້ຂຶ້ນໄປເທິງບໍ່? ຮະ? ບໍ່ ຍັງຊິຕາກມື້ອື່ນ. ຍັງຊິຕາກຢູ່. ແມ່ນ. ຄົນຂີ້ຂະມຸຍເດ້ ຂີ້ຂະມຸຍຫຼັກໄດ້ປາບັດນີ້ ມາຢ້ານຂີ້ຂະມຸຍບໍ່? ເຮັດແລ້ວຕິຄອກໄກ່? ຍັງບໍ່ທັນແລ້ວ. ໂອ້ ໃຫຍ່ຢູ່ເດ້ເນາະ. ລຸງກັບນ້າບ່າວເພິ່ນເປັນຄົນເຮັດ ເພາະວ່າແມ່ເຮັດບໍ່ເປັນ. ເພິ່ນເຮັດໃຫ້? ຈ້າງເຂົາ. ຈ້າງເພິ່ນເທົ່າໃດ? ເພິ່ນຍັງບໍ່ຮູ້ ລຸງຍັງບໍ່ທັນໄດ້ບອກ. ແຕ່ວ່າໃຫ້ເພິ່ນເຮັດ. ແມ່ນ. ເພິ່ນກໍຊິບໍ່ຫຼາຍ. ເພິ່ນຍັງໄດ້ເທົ່າໃດ. ເວົ້າງ່າຍເຮົາເຮັດບໍ່ເປັນເນາະ. ແມ່ນ. ຄືວ່າແລ້ວມັນບໍ່ມີຜູ້ຊາຍບໍ່ຕິດອກເລື່ອງນີ້ເນາະ. ບໍ່ມີຜູ້ຊາຍເຮົາເຮັດບໍ່ເປັນເນາະ. ໂດຍ. ອັນນີ້ກໍແປນເນາະ ຕຽມສະຖານທີ່ໄວ້ເຮັດຫ້ອງນ້ຳຫ້ອງໃນ ພີ່ນ້ອງເອີຍ. ໂດຍ ທາງແມ່ເພິ່ນກໍຫາກໍມາເນາະ ແຕ່ຫາໜໍ່ໄມ້ ໄດ້ຢູ່ບໍ່? ໄດ້ຢູ່. ໂດຍ ມາແຕ່ຮູດເຂົ້າຕິ? ໄດ້ ມັນໄມ່ໄດ້ນົກນຳຕິ. ຮ້ອນເດ້ເນາະ. ແມ່ນ. ຕັ້ງແຕ່ເມືອນີ້ຝົນບໍ່ໄດ້ຕົກເລີຍຕິ? ອໍ ແຕ່ວ່າມາຊ່ວງນັ້ນຝົນຕົກນະ ຊ່ວງອັນກ່ອນຊິຮອດເຊໂປນ ກ່ອນຊິຮອດເຊໂປນ ກ່ອນຊິຮອດຕະຫຼາດເຊໂປນນະພີ່ນ້ອງເອີຍເນາະ ຖືວ່າຝົນຕົກ. ມາຮອດນີ້ບັດແດດເນາະ. ມາກໍເຫັນເພິ່ນວີແວບໆ ແບບຢູ່ ສົງໄສຄືຊິຮ້ອນແຮງ ເບິ່ງຊົງ. ມາແຕ່ຮູດເຂົ້າຕິ? ແມ່ນ. ຄືວ່າຮູດບໍ່ໄດ້ຊະຕອນນັ້ນນະ? ຮູດເຂົ້າລຸງ. ໄປຊ່ອຍເຂົາ. ຊ່ອຍແລ້ວລາວເອົາໃຫ້ນຳບໍ່ ຫຼືວ່າຈັ່ງໃດ? ແມ່ນ ເອົາໃຫ້ນຳ. ລາວໃຫ້ຈັກເປົາ? ໃຫ້ສອງ. ສອງເປົາ. ອໍ ຮູດຊ່ອຍລະ ຄືເພິ່ນເອົາໃຫ້ນຳເນາະ. ແມ່ນ. ໃຫ້ລາວຫຼາຍບໍ່? ກະບໍ່ໄດ້ຫຼາຍປານໃດ. ໂດຍ ແຕ່ກະແບ່ງກັນກິນເນາະ. ແມ່ນ. ແບ່ງກັນກິນ ເພາະວ່າ ເບິ່ງມັນອອງກະເປົານີ້ດູເອີຍ ວ່າອອງ. ຮະ? ແບກກະສອບ ແບກກະເປົານີ້ ແບກສອບ. ອໍ ຈົນຊິຕາຍ. ກະເປົາອັນໃຫຍ່ໆນີ້ນະ. ແມ່ນ ຊອກເຄື່ອງ ແບກຂຶ້ນແຕ່ນ້ຳເຊ ແບກຂຶ້ນ ແບກມາແຕ່ນ້ຳເຊມານີ້. ບໍ່ ນີ້ຮອດເຖິງ ຮອດທາງ ແຕ່ໄຮ່ຫັ້ນມັນແບກ. ເຮົາເອົາລົງມາແຕ່ພູບໍ່? ບໍ່ ຂ້າມເຊ ແບກຂ້າມເຊ. ແມ່ນ. ມັນກະໜັກເດ້ເນາະ. ໜັກ. ຈັກສອບແບກມາ? ຫົກສອບ. ເຈົ້າຜູ້ດຽວນະ? ແມ່ນ ຊ່ອຍແມ່ ແມ່ສອງສອບ. ໂອ້ ຖືວ່າເກັ່ງເດ້ພີ່ນ້ອງເນາະ. ເບິ່ງຄວາມໜັກມັນ ອັນນີ້ຄືບໍ່ໄດ້ແບ່ງເລີຍວ່າຕອນເຈົ້າເອົາອອກມານະ? ບໍ່ ແບກໝົດສອບນີ້ເລີຍ. ເບິ່ງ ເປີດເບິ່ງກັນເດີ. ແມ່ນ. ຄວາມໜັກເບິ່ງພີ່ນ້ອງເອີຍ ດຽວຊິໃຫ້ເບິ່ງແບບນີ້ເລີຍ. ແມ່ນ. ອໍ ອັນນີ້ຄືແບກນີ້ເລີຍ. ແມ່ນ. ປາໂຕເນາະ ມັນບໍ່ໄດ້ເບົາຈັກດີ້ເດ້ນີ້. ຄຳວ່າຄັນຕ່ຳ ເອົາເຊືອກມັດແລ້ວກໍແບກ. ເອົາເຊືອກແລ້ວກໍອອງໃສ່ຫຼັງແມ່ນບໍ່? ແມ່ນ. ຄວາມໜັກມັນຢູ່ທີ່ລາວໆ 30 ປາຍໂລ ຫຼືວ່າເນາະ ແມ່ນບໍ່? ໄດ້. ລາວໆນີ້ບໍ່? ເພາະວ່າມັນເປັນອັນວ່າເຂົ້າເປືອກເດ້ ມັນບໍ່ແມ່ນເຂົ້າສານເນາະ. ແມ່ນ. ແຕ່ວ່າມັນກະຊິໜັກແດ່ໜ້ອຍໜຶ່ງ ຄືມັນປຽກເນາະ. ແມ່ນ. ເພາະວ່າເຂົ້າມັນບໍ່ໄດ້ແຫ້ງເດ້ ເຮົາຂູດເອົາ ມັນບໍ່ຄືເຂົ້ານາ ເຂົ້ານານີ້ເຮົາກ່ຽວແລ້ວເຮົາຕາກແຫ້ງມື້ໜຶ່ງ ມື້ໜຶ່ງ ຫຼືວ່າສອງມື້ນີ້ແມ່ນມັດມາປັ່ນ ຫຼືວ່າມາຕີເນາະ ແຕ່ອັນນີ້ຄືຕ້ອງມາຕາກອີກເທື່ອໜຶ່ງ. ແມ່ນ. ບໍ່ຕາກກໍບໍ່ໄດ້ເນາະ ມັນກໍເນົ່າເນາະ. ມັນກໍຫຍັງ ມັນອອກ ອອກງອກບໍ່? ແມ່ນ ກໍກິນບໍ່ໄດ້. ແລ້ວມັນເນົ່າ ມັນອອກງອກນະ. ຢູ່ບ້ານກໍນ້ຳຖ້ວມພີ່ນ້ອງເນາະ ທາງແມ່ວາສະໜາກໍກ່ຽວຢູ່ ເພິ່ນຖາມມື້ໃດຊິອັນນ່າລົງມາກ່ຽວເຂົ້ານຳ. ດຽວກັບໄປຮອບນີ້ກ່ອນພີ່ນ້ອງ ວ່າຊິໄປກ່ຽວຢູ່ຈັກມື້ໜຶ່ງເນາະ ຄ່ຳຊິກ່ຽວໄດ້ເດ້ ບໍ່ໄດ້ກ່ຽວແຕ່ເຫິງນະ. ຢູ່ບ້ານນະກ່ຽວເອົາ ຢູ່ພີ້ນະຮູດເອົາເນາະ. ແມ່ນ. ຄືອັນນ່າ ອັນນີ້ນະຮູດມື້ດຽວບໍ່? ແມ່ນ ຫຼາຍຄົນເດ້ ເຂົາເຈົ້າໄປເອົາແຮງ. ຄືເວົ້າງ່າຍ ມື້ດຽວນີ້ຕ້ອງແລ້ວເບິດ ແຕ່ວ່າຕ້ອງ ເຮົາເອົາແຮງກັນເນາະ. ແມ່ນ. ໄຮ່ໜ້ອຍດຽວກໍໝົດ ເພາະວ່າໄຮ່ກວ້າງມັນຫຼາຍກໍບໍ່ໝົດ. ໂດຍ ແຕ່ຄວາມໝາຍຄືຕ້ອງ ເຮົາຫາແຮງກັນເນາະ. ແມ່ນ. ເວລາເຮົາ ຂອງເຮົາແລ້ວ ແລ້ວເພິ່ນກໍ ເຮົາກໍຕ້ອງໄປເອົາຄືນແຮງເພິ່ນ. ແມ່ນ. ກັບໄປກັບມາ ຄຳຄືຢູ່ບ້ານສະໄໝແຕ່ກ່ອນກໍຄື ເພິ່ນເອີ້ນລະວານ ລະວານກ່ຽວເຂົ້າ ຈະທາງບ້ານອ້າຍຫັ້ນນະ. ລະວານກ່ຽວເຂົ້ານີ້ຄືຄວາມໝາຍ ເຮົາຕ້ອງຂ້າເປັດ ຂ້າໄກ່ ແລ້ວກໍເຮັດອີ່ຫຍັງສູ່ເພິ່ນກິນຫັ້ນນະ ຄົນ 40 50 ຄົນຊີ້ນະ. ແຕ່ກໍບໍ່ໄດ້ເຮັດທຸກນາດອກ ນາໃດທີ່ວ່າເພິ່ນ ເວົ້າງ່າຍເພິ່ນບໍ່ຢາກຈ້າງຫັ້ນນະ ເພິ່ນຢາກລະວານເອົາ ກໍຄືຫາແຮງນີ້ແຫຼະ ແຕ່ວ່າຕ້ອງຂ້າເປັດ ຂ້າໄກ່ ຂ້າໝູຊີ້ນະ ສູ່ກິນຊີ້ນະ. ສຳລັບນາຜູ້ທີ່ວ່າເພິ່ນບໍ່ຢາກຈ້າງຫັ້ນນະ. ແຕ່ວ່າກໍບໍ່ໄດ້ເອົາຄື ເອົາມາເອົາແຮງຄືນເນາະ. ອັນນີ້ນີ້ຄືຄືນກັບໄປກັບມານີ້ເນາະ. ແມ່ນ. ຄວາມໝາຍເອົາແຮງນີ້ຄື ເວລາເພິ່ນເອີ້ນເຮົາ ເຮົາກໍຕ້ອງໄປ. ແມ່ນ. ຖ້າເຮົາບໍ່ໄປນີ້ກໍບໍ່ໄດ້ເນາະ. ກໍບໍ່ໄດ້. ຮະ? ເພິ່ນໄປໄຮ່ເຮົາເດ້. ເຮົາກໍຕ້ອງໄປໄຮ່ເຂົາຄື. ແມ່ນ. ຖ້າວ່າຊິເຮັດຈັ່ງຊັ້ນມັນບໍ່ໄດ້ເນາະ. ແມ່ນ. ແຕ່ວ່າເຮົາບໍ່ຢາກໄປ ເຮົາກໍໃຫ້ເພິ່ນເງິນແລ້ວກໍແລ້ວ. ໃຫ້ ຖ້າເປັນເງິນນີ້ຈັ່ງໃດບັດນີ້? ເອົາ ແສນໜຶ່ງ. ແສນໜຶ່ງ. ແມ່ນ. ຖ້າວ່າຄືເຮົາບໍ່ຢາກໄປອັນວ່ານາເພິ່ນນີ້ບໍ່? ແມ່ນ. ອໍ ເວົ້າງ່າຍ ເທົ່າກັບຈ້າງຫັ້ນແຫຼະເນາະ. ແມ່ນ. ແຕ່ວ່າຖ້າວ່າເຮົາບໍ່ໄປນີ້ ເຮົາຕ້ອງເອົາເງິນໃຫ້ເພິ່ນແສນໜຶ່ງ. ແມ່ນ. ຄຳວ່າເພິ່ນມາ ເພິ່ນຊິເອົາເງິນນີ້ກໍແມ່ນເຮົາຈ້າງເພິ່ນແສນໜຶ່ງ. ແມ່ນ. ປະມານນີ້ເນາະ. ແມ່ນ. ແຕ່ວ່າອັນນີ້ນະ ຄືເອົາແຮງກັບໄປກັບມາເນາະ. ເວົ້າງ່າຍ ຄືເພື່ອບໍ່ໃຫ້ອັນວ່າເອົາປຽບກັນເນາະ ເຮົາບໍ່ໄປ ເຮົາກໍຕ້ອງເອົາເງິນໃຫ້ເພິ່ນແສນໜຶ່ງ. ແມ່ນ. ໂດຍ ຄືເອົາແຮງ ເພິ່ນເອີ້ນເອົາແຮງຢູ່ພີ້ເນາະ. ເອົາ ຖືວ່າແດດຢູ່ເດ້ມື້ນີ້ກະເນາະ ແຕ່ວ່າມາຊ່ວງນັ້ນມັນຊິຝົນຕົກແດ່ໜ້ອຍໜຶ່ງ ຕົກກະບໍ່ໄດ້ເຫິງດອກ ບໍ່ໄດ້ແຮງປານໃດ ພໍດີໜ້ອຍໜຶ່ງເນາະ. ມາພີ້ບັດແດດຈ້າອອກອີກ ນ້ຳກະເລີ່ມເບິດແລ້ວເດ້ເນາະ ຝົນບໍ່ໄດ້ຕົກເນາະ. ແມ່ນ. ເລີ່ມຊິໄດ້ໄປຕັກນ້ຳຫ້ວຍ ອັນນ້ຳເຊອີກແລ້ວນີ້. ຕັກເບິດແລ້ວບໍ່ ແອ່ງນີ້ນະ? ໝົດແລ້ວ. ເບິດແລ້ວ. ແມ່ນ. ໂອ້ ຖືວ່າເບິດໄວຢູ່ເດ້ເນາະ. ໂອ້ ຄອກໄກ່ຍັງຂາດຫຍັງບາດນີ້ນະ? ຍັງ ສັງກະສີກັບ ຮະ? ສັງກະສີກັບຫຍັງກໍ ອ້ອມອັນນັ້ນນະ. ມັນອ້ອມບໍ່? ແມ່ນ. ໃຊ່ ໄປຍ່າງໄປເບິ່ງດູເປັນແນວໃດເນາະ. ກໍບໍ່ຮູ້ລຸງເພິ່ນເຮັດຈາກຫຍັງ. ເພິ່ນເອົາໄມ້ໃນນີ້ໄດ້ບໍ່? ແມ່ນ. ອໍ ອັນນີ້ນີ້ໄມ້ນີ້ ອັນນີ້ນີ້ຄືຂອງເຈົ້າແຫຼະບໍ່? ແມ່ນ. ອໍ ໂອ້ ກໍຖືວ່າລາວເຮັດໃຫຍ່ໃຫ້ດີເລີຍເນາະ. ເຮັດມື້ໃດນີ້ນະ? ສອງມື້ນີ້ແຫຼະ. ສອງມື້ລະ? ແມ່ນ. ຕັ້ງແຕ່ຝົນອັນເຊົາຕົກພຸ້ນບໍ່? ແມ່ນ. ອັນນີ້ຄືຄອກໄກ່ເດ້ພີ່ນ້ອງເນາະ. ແລ້ວກໍເອົາໄມ້ອັນຢູ່ໃນຕາລາງເຮັດເລີຍເນາະ. ແຕ່ວ່າໄມ້ອັນຊິເຮັດຫ້ອງນ້ຳນີ້ກໍມີ ບໍ່ແມ່ນເບິດແລ້ວບໍ່? ຮະ? ຍັງບໍ່ຮູ້. ບໍ່ໄດ້ມີໄມ້ເສັ້ນບໍ່ບັດນີ້? ມີແຕ່ແປ້ນບໍ່? ແມ່ນ. ມີແຕ່ແປ້ນເລີຍ? ແມ່ນ. ໄມ້ເສັ້ນບໍ່ມີ? ມີແຕ່ແປ້ນຕົວນີ້? ແມ່ນ. ໄປເຮັດຄອກໄກ່ແຫຼະເນາະ. ຫ້ອງນ້ຳບໍ່ມີບັດນີ້. ຫ້ອງນ້ຳນີ້ກໍຈັກຊິຕັ້ງແບບໃດເນາະ. ແມ່ນ. ຕ້ອງຢູ່ເທິງພີ້ບໍ່ ຫຼືວ່າຈັ່ງໃດ? ຫ້ອງນ້ຳ ເພາະວ່າໂຕນັ້ນມັນເປັນໂຖມັນເດ້ເນາະ. ໂຕນັ້ນນະຊິຕ້ອງທຸບອີກນະ ໂຕນັ້ນເນາະ. ເອົາໃໝ່ ເພາະວ່າເພິ່ນເອົາທໍ່ສ້ວມວາງໃສ່ກັບນັ້ນເລີຍ. ຫຼືວ່າຊິຕັ້ງໄປມຸມນັ້ນບໍ່ ຫຼືວ່າຈັ່ງໃດ? ຍັງບໍ່ທັນຮູ້. ເອົາຢູ່ລຸ່ມບໍ່ເນາະ? ຍັງບໍ່ທັນແນ່ໃຈວ່າຊິເອົາແບບໃດ. ຖ້າຕັ້ງຢູ່ພີ້ກໍສູງ ສູງຄັກຢູ່ເນາະ ຢູ່ພີ້. ດຽວຈຶ່ງເບິ່ງນຳກັນພີ່ນ້ອງເອີຍເນາະ. ເຮີ້ຍ ເບິດຄັກບໍ່? ເບິດແລ້ວ. ຕາຍ ບັດອັນວ່າ ຊ່ວງຝົນຕົກມັນຈົນລົ້ນເນາະ. ຝົນບໍ່ໄດ້ຕົກສອງສາມມື້ໜຶ່ງກໍກ້ຽງຄັກເລີຍ. ໂອ້ຍ ກ້ຽງຄັກກ້ຽງແນ່ພີ່ນ້ອງເອີຍເນາະ. ເບິດກໍເບິດຄັກອີ່ຫຼີ ຈົນບໍ່ມີຫຍັງ. ກ້ຽງຄັກກ້ຽງແນ່ເນາະ. ແຕ່ວ່າມື້ນີ້ນະ ຊົງຊິຕົກຢູ່ເດ້ຝົນ. ຊົງຊິຕົກອີກຢູ່ເດ້. ເອົາ ປົກໄວ້ເດີ ເຂົ້າ ບາດນີ້ປືດຂອງລາວກິນ. ໃຊ່ດອກ ປະໄວ້ຕາລາງກໍບໍ່ມີອັນວ່າໂຈນ. ຢ້ານວ່າມີໂຈນ ບໍ່ຄ່ອຍມີປານໃດເນາະ. ມັນກໍມີ ແຕ່ວ່າປະຢູ່ໄຮ່ຫັ້ນເຂົາລັກເອົາ ແຕ່ວ່າຢູ່ຕາລາງເຮືອນມັນມີດອກໄຟຕິ ມັນແຈ້ງ. ອັນປະຢູ່ໄຮ່ນະ ປະແບບໃດນະ? ແບບເຮົາປະໄວ້ໃນ ແມ່ນຫຍັງເຂົາເອີ້ນເຮືອ ບໍ່ ປະເປັນກະເປົານີ້ບໍ່? ແມ່ນ. ເຮົາເອົາມາບໍ່ເບິດຈັ່ງຊີ້ບໍ່? ແມ່ນ ເຮົາຮູດແລ້ວ ແລ້ວເຮົາກໍປະໄວ້ໃນໄຮ່ນີ້ ປະໄວ້ແບບນີ້ໃສ່ກະສອບແລ້ວ ມື້ອື່ນແມ່ນແລ້ວ ກໍເອົາແລ້ວສອງສອບ. ຄືວ່າມັນປະໄວ້ແບບບໍ່ມີໃຜເຝົ້າແລ້ວຫວາ? ແມ່ນ ແບບນັ້ນຕ້ອງເສຍແບບນັ້ນ ເພາະວ່າມັນມີໃຜເຝົ້າເດ້ເນາະ. ມັນມີໃຜເຝົ້າ ປະໄວ້ແບບນັ້ນກໍຕ້ອງເສຍພີ່ນ້ອງເນາະ. ເອົາ ດຽວມັນແດດ ມື້ອື່ນກໍຈະຊິຕາກອີກເນາະ. ເອົາມາແຕ່ຮູດເຂົ້າຮູດນ້ຳທັງແມ່ທັງລູກເນາະ. ມາພໍ້ຈັງຫວະເພິ່ນຫາກໍມາພໍດີ ລູກບົວມາແລ້ວກໍໄດ້. ເຄາະໄກ່ກໍກຳລັງເລີ່ມເຮັດ. ຄຶ້ມໆມາແລ້ວເດ້ນີ້ ບໍ່ດົນຕົກແນ່ນອນນ້ອງເນາະ. ເອົາ ອີກຈັກໜ່ອຍບ່າວໄລເພິ່ນກໍຊິຊື້ໄກ່ມາໃຫ້ລ້ຽງເດ້ນີ້ ຕຽມຄອກໄວ້ໃຫ້ນະ. ເດີນທາງມາຄືກັນມື້ນີ້ ແຕ່ຍັງບໍ່ທັນຮອດ ຢາງລົດຮົ່ວແລ້ວວະ. ກໍວ່າຊິເອົາລົດຂຶ້ນລົດກໍມາບໍ່ໄດ້ພີ່ນ້ອງ ມີຕູ້ເຢັນຢູ່. ແກ່ຕູ້ເຢັນມາແຕ່ເຊໂນພຸ້ນເດ້ນີ້. ໄປໃຫ້ໃຜ? ຮະ? ໃຫ້ໃຜ? ຍັງບໍ່ທັນບອກ. ຄິດວ່າຂອງໃຜເອົາ? ບໍ່ຮູ້. ຮະ? ຄວາມຄິດ ຄວາມຄິດ. ເຂົາເນາະ. ຍັງບໍ່ຮູ້ບໍ່? ຕ້ອງໃຫ້ລຸ້ນໄດ໋ດຽວນີ້ນະ. ຍັງບໍ່ທັນໃຫ້ຮູ້ພ້ອມ ຕ້ອງໃຫ້ລຸ້ນພ້ອມ. ຄິດວ່າຂອງໃຜ? ບໍ່ບອກເນາະ ເທົ່າໃຫ້ຮູ້ເອງ ພີ່ນ້ອງເອີຍນະ. ຂອງບ່າວຊອນ. ຮະ? ຈັກຂອງໃຜຍັງບໍ່ທັນຮູ້. ບໍ່ໃຫ້ຮູ້ນະ ຕ້ອງໃຫ້ອັນພຸ້ນແຫຼະ ລົງຄລິບພຸ້ນແຫຼະ ພີ່ນ້ອງເອີຍ ຊິໄດ້ຮູ້ວ່າຂອງໃຜເນາະ. ແຕ່ວ່າຕອນນີ້ບໍ່ໃຫ້ຮູ້ວ່າເປັນຂອງໃຜ ຕອນນີ້ໃຫ້ລຸ້ນຄືກັນ. ເຈົ້າຄິດວ່າຂອງບ່າວຊອນບໍ່? ແມ່ນ. ເປັນໃດຄືຄິດວ່າຂອງບ່າວຊອນ? ຄິດວ່າຂອງບ່າວຊອນລະວະ. ເອົາ ກໍຕິດຕາມເບິ່ງນຳກັນເນາະ ວ່າຊິເປັນຂອງບ່າວຊອນ ຊິເປັນຂອງໃຜ. ແຕ່ຕອນນີ້ຮູ້ສຶກວ່າມືດ ຝົນມາອີກແລ້ວ. ຈັກຊິໄປຮອດອັນນ່າ ເຈົ້າຂອງເພິ່ນຕອນໃດນີ້ເນາະ ກໍເບິ່ງນຳກັນ. ຍັງບໍ່ແມ່ນເດີພີ່ນ້ອງເອີຍເນາະ. ອັນນີ້ຄືແວະມາຫາທາງນ້ອງຫົວເພິ່ນ. ມີແຕ່ມືດຝົນນະມາຕອນນີ້. ກິນເຂົ້າແລ້ວບໍ່? ຍັງ. ຍັງຢູ່? ແມ່ນ. ໂອ້ ມາເມື່ອຍໆເລີຍ. ແມ່ນ. ຊິໄດ້ຫຍັງກິນບາດ? ຖ້າແມ່ມາແລ້ວຊິແກງໜໍ່ໄມ້. ຊິແກງໜໍ່ໄມ້ອີກ? ປ້າ ເພື່ອຊິຕົ້ມ. ມັນຊິໄດ້ກິນງ່າຍບໍ່? ແມ່ນ 6 ໂມງແລງພຸ້ນບໍ່ເນາະ? ບໍ່ດົນດອກ. ບໍ່ດົນບໍ່? ຍັງຊິໜຶ້ງເຂົ້າ. ໜຶ້ງເຂົ້າອີກ. ແລ້ວໜຶ້ງເຂົ້າຈຶ່ງຊິແກງ. ໜຶ້ງເຂົ້າກ່ອນແລ້ວຈຶ່ງແກງໜໍ່ໄມ້. ແມ່ນ. ເວົ້າງ່າຍຕ້ອງຕົ້ມໜໍ່ໄມ້ນຳຫຼັງໜຶ້ງເຂົ້າອີກນີ້. ແມ່ນ. ເພື່ອຈະໄດ້ກິນເນາະ. ຄືວ່າແລ້ວເນາະ ເຮົາໄປເຮັດວຽກເຮັດງານ ຫຼືວ່າໄປໄຮ່ໄປສວນນີ້ ມັນກະມາ ມັນກະແນວນີ້ແຫຼະ ມັນບໍ່ຄືມີຜູ້ໜຶ່ງຢູ່ເຮືອນເນາະ. ແມ່ນ. ຜູ້ໜຶ່ງຢູ່ເຮືອນນີ້ເຮົາຕ້ອງເຮັດຖ້າເນາະ. ແມ່ນ. ແຕ່ນີ້ຄືເຮົາໄປເບິດສອງເດ້ ເຮົາໄປເບິດສອງ ມັນກະຕ້ອງເຮັດກິນພ້ອມກັນ. ໂດຍ. ກິນເຂົ້າກິນນ້ຳແລ້ວບໍ່? ຮະ? ກິນ ກິນຕັ້ງແຕ່ເຊົ້າເນາະ ກິນແຕ່ເຊົ້າ ອອກຕະຫຼາດ ພາແມ່ວາສະໜາອອກມາຊື້ຂອງກິນ ເພິ່ນກ່ຽວເຂົ້າເດ້ ເມື່ອຍນັ້ນກໍໄດ້ ໄປກ່ຽວເຂົ້າ ກ່ຽວເຂົ້າລຸຍນ້ຳ ນ້ຳຖ້ວມເດ້ ມັນນອນຢູ່ຊີ້ໃດ ມັນນອນແບບ ມັນເຂົ້າ ມັນນອນຖ້ວມນ້ຳ ມັນລຸກບໍ່ໄດ້ ນ້ຳມັນລວດແລ້ວ ມັນລຸກບໍ່ໄດ້ເດ້ ເຂົ້າເຮົາມັນສຸກ ມັນເຫຼືອງນະ. ຄຳຄືເຂົ້າອັນວ່າມັນກຳລັງບໍ່ທັນອອກນະ ມັນຊິຂຶ້ນຄືນ ແຕ່ອັນນີ້ມັນຂຶ້ນບໍ່ໄດ້ ມັນໜັກຮວງມັນເດ້. ແຕ່ວ່າຖ້າລົງເຫິງໄດ້ກະອອກງອກແລ້ວບັດນີ້ ແຕກງອກ. ໜັກຢູ່ຕົວນະ. ເອົາເນາະ ມາຫານ້ອງຫົວ ພີ່ນ້ອງເອີຍ ກ່ອນຊິເອົາຕູ້ເຢັນໄປໃຫ້ຜູ້ທີ່ວ່າເປັນເຈົ້າຂອງ ແວະເຂົ້າມານີ້ກ່ອນເນາະ. ນ້ອງຫົວມັນຄິດວ່າເປັນນ້ອງບ່າວຊອນເນາະ ແຕ່ເບິ່ງນຳກັນພີ່ນ້ອງວ່າຊິເປັນຂອງໃຜ. ຂອງນ້ອງມາຍບໍ່? ຮະ? ຈັ່ງວ່າຍັງບໍ່ຮູ້ ອັນນີ້ກໍໄດ້ ເບິ່ງນຳກັນ ເບິ່ງນຳກັນວ່າຊິເປັນຂອງໃຜເນາະ. ບໍ່ແລ້ວກໍເລື່ອງຜູ້ບ່າວ ອັນຂໍເຟສຂໍລາຍເຈົ້າກໍຍັງມີຫຼາຍເດ້ລະ. ມີນະ ຊິໃຫ້ເບິ່ງຢູ່ນີ້ ໂທລະສັບ ໂອ້ ໂທລະສັບຢູ່ພຸ້ນເນາະ ຢູ່ໃນລົດພຸ້ນ ເພິ່ນຂໍເຟສເດ້ ຄືຄວາມໝາຍເພິ່ນວ່າ ຮັກຈິງບັງແຕ່ງເພິ່ນວ່າ ຜູ້ບ່າວໄທໄດ໋ ຫາກແຕ່ວ່າກະຊິມີອາຍຸແດ່ ກະຊິປະມານ 50 ນີ້ແຫຼະເນາະ ມັນປະມານນີ້ແຫຼະ. ເພິ່ນວ່າ ຂໍເຟສໃຫ້ແດ່ເດີ ເພິ່ນວ່າ ຕິດຕໍ່ໃຫ້ແດ່. ບ່າວບຸນໄດ້ບອກວ່າເບິ່ງເອົາໃນຄລິບເດີ ເພາະວ່າໃນຄລິບອັນວ່ານັ້ນກະໄດ້ຂຶ້ນໜ້າຈໍໄປແລ້ວເນາະ ມີເຟສມີຫຍັງຮຽບຮ້ອຍແລ້ວ. ຢ່າລືມເດີເພິ່ນວ່າເນາະ. ແຕ່ວ່າບ່າວບຸນບໍ່ໄດ້ຕອບວ່າແນວໃດດອກ ມີແຕ່ວ່າໃຫ້ເບິ່ງໃນຄລິບເອົາເນາະ. ເພິ່ນຂຽນມາຢ້ຳອີກເດ້ ຢ່າລືມເພິ່ນວ່າ ຢ້ຳອີກນະ ຢ່າລືມວ່າ ຢ່າລືມຂ ຂໍເຟສເພິ່ນວ່າເນາະ. ຖ້າວ່າຫຍັງ ນ້ອງເພິ່ນຈິງໃຈ ຊິຄ່າດອງເທົ່າໃດ ຊິມາຄຸຍນຳແມ່ເພິ່ນວ່າ. ໂອ້ຍ ອັນນີ້ກໍບໍ່ຮູ້ນຳເດີເນາະ ຕອບບໍ່ໄດ້ເດີ. ມີແຕ່ບໍ່ໄດ້ຕອບຫຍັງນະ ເພາະວ່າເຮົາບໍ່ໄດ້ຮູ້ກ່ຽວກັບເລື່ອງນີ້ເນາະ. ຍັງມີຫຼາຍພີ່ນ້ອງເອີຍ ກ່ຽວກັບອັນນ່າ ຢາກໄດ້ເຟສ ຢາກໄດ້ລາຍ ທັງນ້ອງຫົວນີ້ເນາະ. ຮັກຈິງບັງແຕ່ງເລີຍເພິ່ນວ່າ. ປາຕິໂຕ ບາດນີ້ ຂ້າມໄທພຸ້ນເດ້ເຈົ້າເນາະ. ຮັກຈິງບັງແຕ່ງກໍໄດ້. ລຸງເຄີມ ເອົາຂະໜົມມາໃຫ້ຂ້ອຍແດ່ ນ້ອງຫົວກິນແດ່ນີ້ ເພິ່ນຍັງທັນໄດ້ກິນເຂົ້າ ແກ້ຫິວກ່ອນ. ພໍໄດ້ໃຫ້ລາວກິນຂະໜົມກ່ອນແດ່ນີ້. ຈັ່ງໃດຊະເນາະ. ໂດຍ ສະບາຍດີ. ໂອ້ຍ ຕາຍ ບໍ່ສຸພາບໄປຈັກໜ້ອຍເນາະ. ບໍ່ ຊິຄຸລົມຄຸບນ້ອງຫັ້ນນະ. ກິນກ່ອນແລ້ວລະ. ຟັງເຈົ້າເວົ້າເມື່ອກີ້ນີ້ ມັນອຸກອັງ. ເອົາໂທລະສັບມາໃຫ້ຂ້ອຍແດ່ ຂ້ອຍຊິໃຫ້ນ້ອງເພິ່ນອ່ານນີ້. ເອົາອີ່ຫຼີ ຂ້ອຍບໍ່ໄດ້ຕົວະ. ໃຫ້ອ່ານເລີຍໄດ້ ຂ້ອຍ ເຄື່ອງໃດກໍໄດ້ເນາະ. ເພາະວ່າ ໂອ້ຍ ເພິ່ນຢ້ຳນະ ໃຫ້ຂ້ອຍຕິດຕໍ່ ຢ້ຳແລ້ວຢ້ຳອີກຢູ່ ຢ້ຳແລ້ວຢ້ຳອີກ. ຂ້ອຍກໍວ່າ ໂອ້ຍເນາະ ຈັກແນວໃດພີ່ນ້ອງເອີຍ. ຂ້ອຍກໍຍອມຄືກັນແຫຼະນີ້ ອຸກອັງເອົາເດ້ຂ້ອຍ. ມັນອຸກອັງເອົາ ເຂົ້າ ໃຊ່ນະ ນີ້ໆໆ ນີ້ ຄັບ ອ່ານໃຫ້ຟັງ. ເອົາ ອ່ານ ເອົາໂຕຍາວໆນີ້ ເອົາ ອອກສຽງນຳ. ອ່ານໂລດນີ້ ໂຕນີ້ ໂຕນີ້. ມີເຟສມີລາຍນ້ອງບໍ່ຄັບ? ຂໍໃຫ້ຜົມແດ່ບອກວ່າບ່າວຝັ່ງໄທຮັກ ແລ້ວຢາກລົມນຳຄັບ. ຂໍຖາມໜ້ອຍຄັບ ແຂວງອຸດົມໄຊຢູ່ທາງໃດຄັບພີ່? ຕິດ ບໍ່ເອົາໂຕນີ້ ຝັ່ງໄທ ເອົາໂຕນີ້ໂລດ ເອົາໂຕທີ່ມັນມີເນື້ອຫາໂລດ. ພີ່ຢ່າລືມຂໍເຟສນ້ອງຫົວໃຫ້ຜົມເດີຄັບ. ຢ້ຳເດ້. ນີ້ໆ ໂຕນີ້ນະ ເພິ່ນຊິບອກວ່າ ຜົມມັກນ້ອງຄົນນີ້ຄັບ ຕິດຕໍ່ໃຫ້ຜົມແດ່. ເອີຍເນາະ ນີ້ໆ ນີ້ໆ ເພິ່ນວ່າ ຈາກໄທ ຖ້າມັກ ຜົມຊິໄປເວົ້າຄ່າດອງກັບແມ່ນ້ອງ. ໂອ້ຍເນາະ ຂ້ອຍກໍບໍ່ຈັກຄຳເວົ້າແລ້ວເນາະ. ກໍຄືເຟສເພິ່ນກໍຄືຮູ້ແຫຼະພີ່ນ້ອງເນາະ ເຮົາກໍເຄີຍເອົາຂຶ້ນແລ້ວ ກໍມີແຕ່ເບິ່ງໃນຄລິບກໍໄດ້ເນາະ ເພາະວ່າເຫັນຢູ່ ເອົາຂຶ້ນໜ້າປົກແລ້ວ. ກໍເລື່ອງອັນວ່າເພິ່ນຊິເວົ້ານຳຫຼືບໍ່ເວົ້ານຳ ເຮົາກໍບໍ່ຮູ້ບໍ່ກ່ຽວອັນນີ້ນະເນາະ. ກໍຂຶ້ນຢູ່ກັບຄົນສອງຄົນເນາະ. ຫຼາຍເດ້ ເພາະວ່າເພິ່ນເຫັນເຈົ້າເປັນສາວໂສດເນາະ ກໍເລີຍວ່າຢາກ ເວົ້າງ່າຍ ຢາກລົມຢາກຈີບຫັ້ນແຫຼະພີ່ນ້ອງເນາະ. ຢາກຈີບຢາກຄຸຍ ຖ້າຖືກອົກຖືກໃຈກໍຄືຢາກມາສູ່ຂໍ ຄວາມໝາຍເນາະ. ແຕ່ເນາະ ຄົນເຮົາມັນກະບໍ່ໄດ້ວ່າຊິປຸບປັບປານນັ້ນເນາະ. ແລ້ວກະເຫັນປັບ ບໍ່ແມ່ນວ່າຊິອັນນ່າ ມັກປັບໂລດນະ ມັນກະບໍ່ແມ່ນຊິເລື່ອງງ່າຍໆ ພີ່ນ້ອງເອີຍເນາະ. ມັນກະຕ້ອງສຶກສານິໄສໃຈຄໍກັນກ່ອນເນາະ. ຖ້າວ່າໄດ້ລົມໄດ້ຫຍັງກັນກ່ອນເນາະ ມັນກະບໍ່ແມ່ນວ່າຊິປຸບປັບ ເຫັນປຸບໃນຄລິບປັບ ແລ້ວຊິມັກປັບໂລດ ບໍ່ແມ່ນເດ້ພີ່ນ້ອງເອີຍ. ມັນກະຍາກໆຢູ່ແບບນັ້ນເນາະ. ມັນເວົ້າຈະປຽບທຽບກັບມັນຄືຂອງຊື້ຂອງຂາຍນະພີ່ນ້ອງເນາະ ເຫັນປຸບແລ້ວຊິເອົາປັບໂລດ. ມັນກໍບໍ່ແມ່ນແນວນັ້ນເນາະ. ແລະມີແຕ່ໃຫ້ເບິ່ງຊ່ຳນີ້ແຫຼະເນາະ. ສ່ວນທີ່ເຫຼືອກໍເບິ່ງຍ້ອນເອົາໃນຄລິບເກົ່າກໍໄດ້ເນາະ ທີ່ວ່າເຄີຍເອົາເຟສນ້ອງເພິ່ນຂຶ້ນນະພີ່ນ້ອງເນາະ. ອັນເອົາໄດ້ບໍ່ໄດ້ກໍຢູ່ໃນຫັ້ນເນາະ. ບ່າວບຸນຊິບໍ່ໄດ້ຂໍ ບໍ່ໄດ້ເອົາຫຍັງໃຫ້ແລ້ວພີ່ນ້ອງເນາະ ເພາະວ່າບໍ່ໄດ້ເອົາໄວ້. ມີແຕ່ນີ້ແຫຼະ ເລື່ອງກ່ຽວກັບຫ້ອງນ້ຳຫ້ອງໃນບັດນີ້ເນາະ. ມື້ໃດ ອັນນັ້ນກໍແມ່ນສັ່ງບລັອກແຮ່ຊາຍເນາະ ມາດຳເນີນການ ເພາະວ່າເລີ່ມທາງແຫ້ງແລ້ວເດ້ນີ້ເນາະ ຖືວ່າເລີ່ມແລ້ວ ຖືວ່າເຂົ້າມາໄດ້ແລ້ວນີ້ ລົດກະ ເພາະມັນກະຄືຊິບໍ່ໂລ່ມແຮງປານໃດ. ແຕ່ວ່າເລື່ອງຕັ້ງນີ້ກໍຍັງບໍ່ຮູ້ວ່າຊິຢູ່ລຸ່ມ ຢູ່ເທິງ ຢູ່ລຸ່ມເນາະ. ແມ່ນ. ເພາະວ່າໂຕໂຖມັນຢູ່ພຸ້ນເນາະ ແຕ່ວ່າບາງເທື່ອອາດຈະຕັ້ງຢູ່ເທິງນີ້ເນາະ ຢູ່ເທິງນີ້ກໍ ໂອ້ ຄັກຢູ່ໃດ໋ ສູງດີເນາະ. ລົງມາຈາກເທິງແມ່ນລະ ລົງມາໂລດນີ້ເນາະ. ຈັ່ງບໍ່ມີຜີກົງກ້ອຍເນາະ. ໂອ້ ມື້ຄືນນີ້ຝັນເຮີ້ຍ ປໍ ເປັນຕາຢ້ານດີ ຝັນເຫັນຜີ. ຢ່າເຮັດຂ້ອຍ ຢ່າເຮັດຂ້ອຍວ່າ ເມຍຈົນປຸກເອົາອະ. ໂອ້ ເມຍປຸກເອົາເດ້ຄືນນີ້ ເຈົ້າເປັນຫຍັງ ເຈົ້າເປັນຫຍັງ. ໂອ້ ຝັນເຫັນຜີຄືນນີ້ ຢ້ານອີ່ຫຼີ. ເອົາຊະເນາະ ມີແຕ່ຈັ່ງໃດກະຊິເດີນທາງກ່ອນຈ້າມື້ນີ້ເດີ. ເອົາບໍ່ ດຽວຖ້າກິນເຂົ້າກ່ອນ. ຮະ? ຊິແກງໜໍ່ໄມ້. ແກງໜໍ່ໄມ້. ປ້າ ແມ່ນ 6 ໂມງແລງພຸ້ນບໍ່? ເພື່ອໜຶ້ງເຂົ້າໜຶ້ງນ້ຳ. ບໍ່ເປັນຫຍັງເນາະ ບໍ່ເປັນຫຍັງ. ຖ້າກໍມາແຕ່ໄຮ່. ມື້ໜ້າມື້ໃນຈັ່ງກິນກໍໄດ້ດອກເນາະ. ເນາະ ເອົາ ຂ້າແບ້ນະ ຊິກິນ ຢ່າເວົ້າງ່າຍໆນີ້. ເປັນຫຍັງດອກເນາະ ໄດ້ກິນຫຼາຍເທື່ອຢູ່ດອກ. ເຂົ້ານ້ຳມາຍາມໃດກໍກິນຢູ່. ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ມາສ່ຳນີ້ກໍດີໃຈແລ້ວພີ່ນ້ອງເອີຍເນາະ. ນີ້ແຫຼະ ເຂົ້າກໍມື້ອື່ນຈັ່ງຕາກເນາະ. ໂດຍ. ຖ້າວ່າຝົນບໍ່ຕົກ ຖ້າຝົນຕົກກໍແມ່ນຄືເກົ່າ. ແມ່ນ. ແຕ່ວ່າອີ່ຕົນເພິ່ນຢູ່ໃດພີ່ນ້ອງ ແບກເຂົ້າຂ້າມເຊຫ້າຫົກສອກເນາະ. ຍອມຮັບຢູ່ນະ. ມັນກະບໍ່ແບກມາກໍບໍ່ໄດ້ເນາະ. ແມ່ນ ເຮົາມັນບໍ່ມີ ໃຜເຮັດເດ້ ມີໃຜເຮັດເດ້ ມັນບໍ່ມີ ຊິຈ້າງກໍບໍ່ມີເງິນຈ້າງເຂົາ ກໍເລີຍຕ້ອງເຮັດເອງ. ມັນບໍ່ມີຜູ້ຊາຍເນາະ. ແມ່ນ. ເວົ້າງ່າຍຄືນ້ອງກໍຍັງນ້ອຍເນາະ. ແມ່ນ. ຄືພໍ່ບັດກໍຄືຮູ້ນະພີ່ນ້ອງເນາະ. ຕ້ອງຢູ່ກັບແມ່ສອງຄົນ ນ້ອງມັນຍັງນ້ອຍ ພໍອາໄສຊ່ອຍກັນກໍມີແຕ່ສອງຄົນເນາະ. ແມ່ນ. ຖ້າບໍ່ແບກບໍ່ຫາມກໍບໍ່ມີຜູ້ແບກເນາະ. ແມ່ນ. ຈັກຊິຫາໃຜເນາະ. ໂດຍ ໂດຍ ໄປຊະ ລ່ຳລາເລີຍເດີຊັ້ນເດີ. ໂດຍ. ດຽວຈັ່ງໃດພໍ້ກັນໃໝ່ເຮົາເນາະ. ໂດຍ ໂດຍ ສະບາຍດີເດີນ້ອງເດີ. ໂດຍ ສະບາຍດີ. ໂດຍ ໂດຍ ເອົາ ກິນກ່ອນເຈົ້າ ກິນກ່ອນ ແກ້ຫິວ ແກ້ຫິວ ກິນໂລດ ກິນໂລດ. ບໍ່ກິນເຂົ້າກິນນ້ຳມື້ນີ້ ບໍ່ມີແນວກິນ. ກິນ ກິນ ກິນເນາະ. ໄປ ໄປ ພີ່ນ້ອງເອີຍ ໄປຊະພີ່ນ້ອງເນາະ. ສຳລັບຄລິບນີ້ ບ່າວບຸນກໍລ່ຳລາໄປພຽງສ່ຳນີ້ເດີພີ່ນ້ອງເນາະ. ດຽວພົບເຈີກັນໃໝ່ ເພິ່ນກຳລັງດຳເນີນການເລື່ອງຄອກໄກ່ພີ່ນ້ອງເນາະ. ເຫຼືອແຕ່ສັງກະສີກັບຜ້າກະຈາດມາແອ້ມນີ້ແມ່ນຈົບເນາະ ກັບໄກ່ມານອນພີ່ນ້ອງເນາະ. ໄປ ຫ້ອງນ້ຳນີ້ກະຕິດຕາມເບິ່ງນຳກັນວ່າເພິ່ນຊິຢູ່ລຸ່ມ ຫຼືວ່າຢູ່ເທິງພີ່ນ້ອງເນາະ. ລາວຖາງສະຖານທີ່ໃຫ້ມັນແປນມັນກ້ຽງມັນກ້ອຍແລ້ວພີ່ນ້ອງເອີຍ. ນ້ຳກໍຄືຊິແມ່ນໜອງນີ້ແຫຼະພີ່ນ້ອງເອີຍ ລົງໄປຕັກເອົາເນາະ. ພໍໄດ້ຂຶ້ນມາລາດ ເພາະວ່ານ້ຳໃນມັນບໍ່ມີເດ້. ຖ້ານ້ຳນີ້ບົກກໍແມ່ນຈົບພີ່ນ້ອງ ຫາບນ້ຳເຊ ທັງກິນທັງອາບທັງມາ ອັນນ່າ ໃສ່ໃນຫ້ອງນ້ຳພີ່ນ້ອງ. ໄປ ສຳລັບມື້ນີ້ຂອບຄຸນຂອບຄຸນແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມ. ສຳລັບມື້ນີ້ໄປກ່ອນພີ່ນ້ອງ ສະບາຍດີ.